ມື້ນີ້ພວກເຮົາມາເຕົ້າໂຮມກັນຢູ່ທີ່ນີ້ ເພື່ອສະເຫຼີມສະຫຼອງວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ, ວັນທີ 13 ທັນວາ 1920 ເຖິງວັນທີ 13 ທັນວາ 2025 ເພື່ອສະແດງຄວາມອາໄລຮັກ, ຄວາມກະຕັນຍູຮູ້ບຸນຄຸນຢ່າງສຸດຊຶ້ງ ຕໍ່ຜົນງານ ແລະ ຄຸນງາມຄວາມດີອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ຜູ້ກໍ່ຕັ້ງທະນຸບຳລຸງພັກປະຊາຊົນປະຕິວັດລາວ, ເປັນຜູ້ນຳສ້າງຕັ້ງກຳລັງປະກອບອາວຸດປະຕິວັດຂອງປະຊາຊົນ, ນຳພາຂະບວນການຕໍ່ສູ້ກູ້ຊາດ, ນຳເອົາເອກະລາດ, ອິດສະຫຼະພາບມາສູ່ປະເທດຊາດ, ກ້າວເຖິງການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບູລະນະລະບອບປະຊາທິປະໄຕປະຊາຊົນ ເພື່ອສືບຕໍ່ກ້າວຂຶ້ນຕາມເສັ້ນທາງສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ປະທານໄກສອນ ພົມວິຫານ ເປັນນັກຍຸດທະສາດທີ່ກຳແໜ້ນຈຸດພິເສດຂອງຄົນລາວ, ສັງຄົມລາວ, ທັງຮູ້ສ້າງສະພາບການປະຕິວັດ, ສະພາວະການປະຕິວັດ ໃຫ້ແກ່ແຕ່ລະສະໜາມລົບ. ສຸດທ້າຍກໍສາມາດສ້າງກາລະໂອກາດໃຫ້ແກ່ການປະຕິວັດທີ່ເພິ່ນເອີ້ນວ່າ 1000 ປີມີເທື່ອໜຶ່ງ ດ້ວຍການນຳໃຊ້ສາມບາດຄ້ອນຍຸດທະສາດ ທີ່ສາມາດທັບມ້າງກົງຈັກການປົກຄອງຂອງລັດຖະບານຝ່າຍຂວາໄດ້ສຳເລັດ ແລະ ຍຶດອຳນາດການປົກຄອງປະຕິວັດມາມືໄດ້ ດ້ວຍການໃຊ້ຍຸດທະສາດແບບບົວບໍ່ຊ້ຳນ້ຳບໍ່ຂຸ່ນ ແຕ່ສາມາດຈັບປາໄດ້ທັງໝົດ. ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ 1975 ອັນເປັນການໄຂສັງກາດໃໝ່, ສັງກາດແຫ່ງເອກະລາດແຫ່ງຊາດ, ອິດສະຫຼະພາບທີ່ແທ້ຈິງໃຫ້ແກ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າ. ບັນດາສະຫາຍເພື່ອນມິດທີ່ຮັກແພງທັງຫຼາຍ, ປະທານໄກສອນ ພົມວິຫານ ໄດ້ສ້າງຄຸນງາມຄວາມດີອັນໃຫຍ່ຫຼວງໃຫ້ແກ່ພັກ ແລະ ແກ່ຊາດເຮົາ. ອຸດົມການ ແລະ ການອຸທິດຂອງເພິ່ນ ແມ່ນຕິດແໜ້ນກັບພາລະກິດປະຕິວັດຂອງປະເທດເຮົາ. ຂ້າພະເຈົ້າຮຽກຮ້ອງມາຍັງທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ, ຈົ່ງສາມັກຄີກັນເປັນປຶກແຜ່ນ, ພ້ອມກັນສືບທອດ ແລະ ເສີມຂະຫຍາຍພາລະກິດປະຕິວັດຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ ໃຫ້ເຂົ້າສູ່ຊີວິດຕົວຈິງ. ວັນເວລາໄດ້ຜ່ານພົ້ນໄປ, ພາລະກິດປະຕິວັດຂອງພັກເຮົາ ກໍຄືແນວທາງປ່ຽນແປງໃໝ່ທີ່ປະທານໄກສອນ ພົມວິຫານ ໄດ້ລິເລີ່ມ ແລະ ໄດ້ນຳພາມາແຕ່ຕົ້ນນັ້ນ ໄດ້ນຳການປ່ຽນແປງໃໝ່ຢ່າງເລິກເຊິ່ງຮອບດ້ານ ແລະ ນັບມື້ນັບເຂົ້າສູ່ລວງເລິກ. ປະເທດຊາດໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ. ໃນຈຸດເວລາຄືແນວນີ້, ພວກເຮົາຍິ່ງມີຄວາມຊາບຊຶ້ງໃຈໃນພະລາກຳອັນລ້ຳເລີດຂອງປະທານໄກສອນ ພົມວິຫານ ທີ່ໄດ້ປະໄວ້ໃຫ້ປວງຊົນລາວຂອງພວກເຮົາ, ປະເທດຊາດຂອງພວກເຮົາ. ພວກເຮົາຈະເດັດດ່ຽວໜຽວແໜ້ນ ສືບຕໍ່ເປັນກຳລັງແຮງເພື່ອພັດທະນາຕໍ່ໆໄປ. ປະທານໄກສອນ ພົມວິຫານ ສົມແລ້ວທີ່ເປັນວີລະບຸລຸດຂອງຊາດທີ່ຍິ່ງໃຫຍ່, ເປັນນັກປະຕິວັດທີ່ອົງອາດກ້າແກ່ນ, ນັກຮັກຊາດຜູ້ຍິ່ງໃຫຍ່, ລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ. ປະທານໄກສອນ ພົມວິຫານ ຈົ່ງຍືນຍົງໃນພາລະກິດຂອງພັກ ແລະ ຈະປະທັບຢູ່ໃນດວງໃຈຂອງປະຊາຊົນລາວເຮົາຕະຫຼອດໄປ. ຂໍຂອບໃຈ.